ກໍມີພີ່ FC ຖາມວ່າຄືບໍ່ໄປຂ້າງນອກ ຄືບໍ່ໄປຫາຖ່າຍແບບບັນຍາກາດຂ້າງນອກແດ່ ຖ່າຍແຕ່ບ່ອນເກົ່າໆ ຖ່າຍແຕ່ບ່ອນເດີມໆ ຊີ້ນະ. ແຕ່ຈິງແລ້ວເຮົາກໍຢາກໄປຢູ່ ແຕ່ວ່າມັນເປືອງເງິນພີ່ນ້ອງ ເວລາອອກໄປຂ້າງນອກມັນກໍເສຍເງິນຊີ້ນະ ກໍເລີຍວ່າຢູ່ຫ້ອງດີກວ່າແບບຊີ້ນະ ເພາະວ່າເວລາເຮົາໄປຂ້າງນອກນີ້ມັນກໍເບິດເງິນເບິດຫຍັງ ເຮົາກໍແບບພະຍາຍາມປະຢັດກັນນັ້ນແຫຼະພີ່ນ້ອງ ມາຫາເງິນນະເນາະ ວັນເວລາມັນກໍຜ່ານໄປໄວໆ ພີ່ນ້ອງ ແປັບດຽວແບບຊີ້ນະ ກໍຢາກມີເງິນເກັບພີ່ນ້ອງ ກໍຂອບຄຸນເນາະ ຂອບຄຸນພີ່ໆ ນ້າໆ ແບບວ່າເຂົ້າມາຕິດຕາມ ເຂົ້າມາໃຫ້ກຳລັງໃຈເຮົາສອງຄົນແບບຊີ້ນະ ຄອຍເບິ່ງຄລິບໃຫ້ເຮົາຕະຫຼອດພີ່ນ້ອງເນາະ. ສະບາຍດີ ສະຫວັດດີຄັບຜົມ ມື້ນີ້ກະເປັນວັນຢຸດເຮົາສອງຄົນພີ່ນ້ອງເນາະ ກະວັນຢຸດກະບໍ່ໄດ້ໄປທາງໃດພີ່ນ້ອງເນາະ ກະມີພີ່ໆ FC ບອກວ່າຄືບໍ່ອອກໄປຫາຖ່າຍແບບວ່າບັນຍາກາດຂ້າງນອກແດ່ຫັ້ນນະ ເຫດຜົນທີ່ເຮົາບໍ່ໄດ້ໄປຖ່າຍກະຄືແບບໄປຂ້າງນອກ ເອົາຈິງໆ ມັນກະເສຍເງິນເນາະ. ຜັກບຸ້ງ ໂອ້ ຜັກບຸ້ງອັນນີ້ ບໍ່ເອົາຜັກບຸ້ງນີ້ ແຕ່ວ່າຜັກບຸ້ງນີ້ງາມເນາະ. ແຕ່ວ່າຢ້ານໝາມາຍ່ຽວໃສ່ ບໍ່ຄືຜັກບຸ້ງຕົວນະ. ມື້ນີ້ເຮົາກະໄປຊື້ກັບເຂົ້າພີ່ນ້ອງ ວັນຢຸດ. ໂອ້ ມື້ນີ້ບັນຍາກາດດີໆ ແມ່ ເບິ່ງນີ້ ບັນຍາກາດດີຂະໜາດເລີຍ. ໂອ້ ເບິ່ງນີ້ ກ້ວຍເຄືອນີ້ ນີ້ ບໍ່ຮູ້ວ່າຊິເອົາໄປກິນຫຍັງພີ່ນ້ອງ ດຽວໄປເບິ່ງກ່ອນວ່າມີຫຍັງແດ່ຂາຍ. ຍາມມື້ເຊົ້າມັນກະຊິບໍ່ຄ່ອຍຫຼາຍປານໃດຊີ້ນະ. ຫາກະຕື່ນພີ່ນ້ອງເອີຍ ຕາກະຕຸບໆ ຕາຕຸບ. ວັນຢຸດກະ ມື້ນີ້ບັນຍາກາດມັນດີເນາະ ກະອາດຈະບໍ່ໄດ້ໄປທາງໃດຄືເກົ່າພີ່ນ້ອງເນາະ. ກະຄືຢ່າງເຮົາເວົ້າຕົ້ນຄລິບວ່າ ກະມີພີ່ໆ ນ້າໆ ຫຼາຍຄົນຖາມມາວ່າ ຄືບໍ່ອອກໄປຫາຖ່າຍບັນຍາກາດຂ້າງນອກແດ່. ແທ້ຈິງແລ້ວມັນກະຢາກໄປເດ້ພີ່ນ້ອງ ແຕ່ວ່າພໍເຮົາໄປແລ້ວມັນກະແບບວ່າມັນກະເສຍເງິນນະ ໃຊ້ເງິນເນາະ ເວລາເຮົາຢຸດແບບຊີ້ນະ. ເຮົາອອກໄປເທື່ອໜຶ່ງບາງທີກະເບິດ 400-500 ກະມີເນາະ. ຄືແບບ ກະເລີຍແບບບໍ່ຢາກອອກໄປແບບຊີ້ນະ ແບບມັນເປືອງເງິນແບບຊີ້ນະ. ເຮົາກະພະຍາຍາມແບບວ່າປະຢັດເງິນຫັ້ນແຫຼະເນາະ ເພາະວ່າເຮົາວ່າວັນເວລາມັນກະຜ່ານໄປໄວໆເດ້ ແປັບດຽວນີ້ກະບັດ MOU ກະເຮັດໄປກະຂອງເຮົາກະເບິດເວລາໄປແລ້ວ ປີກວ່າແລ້ວນີ້ ປີກວ່າແລ້ວ. ປີກວ່າ ຈັກໜ້ອຍອີກ 2 ປີກະຕ້ອງໄດ້ຕໍ່ອີກ ຄືແບບວ່າວັນເວລາມັນກະຜ່ານໄປໄວນະ ແບບ MOU ກະຜ່ານໄປປີກວ່າແລ້ວນີ້ ໃກ້ຊິ 2 ປີແລ້ວ. ພໍ 2 ປີແລ້ວກະຕ້ອງຕໍ່ ຕໍ່ແລ້ວກະອີກ 2 ປີກະຈົບບາດນີ້ ອີກ 2 ປີກະຄືແບບເບິດຫັ້ນນະ ເບິດແລ້ວກະເວລາເຮັດໃໝ່ມັນກະເຮັດຍາກໆເດ້ພີ່ນ້ອງ. ເວລາເຮັດໃໝ່ກະເພື່ອຊິໄດ້ບັດທຳງານ ຫຼືວ່າ MOU ແລ້ວກະໃຊ້ເວລາຄ່ອນຂ້າງທີ່ຈະນານແບບຊີ້ນະ ກວ່າຊິໄປຕໍ່ພາສປອດທ່ອງທ່ຽວ ກວ່າຊິແລ່ນເລື່ອງອີກກະ ໂອ້ ໃຊ້ເວລາອີກຫັ້ນນະ. ເຮົາກະເລີຍຄິດວ່າ ອັນໃດທີ່ແບບເຮົາແບບປະຢັດໄດ້ ເຮົາກະພະຍາຍາມທີ່ຈະປະຢັດແບບຊີ້ນະ. ຢ່າງເຊັ່ນໄປທ່ຽວນີ້ເນາະ ຄືໄປທ່ຽວແນ່ນອນແຫຼະ ມັນເປືອງເງິນຢູ່ແລ້ວພີ່ນ້ອງ ເວລາເຮົາອອກໄປຂ້າງນອກແບບຊີ້ເນາະ ຄ່າລົດຄ່າລາງ ຄ່າຊື້ນັ້ນຊື້ນີ້ແບບຊີ້ນະ ມັນກະຊິເປືອງໄປອີກ. ເຮົາກະເລີຍວ່ານານໆໄປທີດີກວ່າແບບຊີ້ນະ. ຄລິບເຮົາກະຊິເຫັນແຕ່ຄລິບເກົ່າໆແຫຼະພີ່ນ້ອງ ວົນວຽນຢູ່ແຖວແບບບໍລິເວນແຖວເຮັດງານ ຫຼືວ່າບໍລິເວນທີ່ແບບບ່ອນທີ່ເຮົາພັກເຮົາຫຍັງແບບຊີ້ນະ ເພາະວ່າບໍ່ໄດ້ໄປທາງໃດເດ້ ກະຖ່າຍໄປວົນວຽນຈັ່ງຊີ້ເນາະ. ກະຂອບຄຸນເນາະ ຂອບຄຸນພີ່ປ້ານ້າອາເນາະ ທີ່ເຂົ້າມາຕິດຕາມ ແລ້ວກະເຂົ້າມາໃຫ້ກຳລັງໃຈເຮົາສອງຄົນ. ເຖິງແມ້ຄລິບເຮົາອາດຈະບໍ່ໄດ້ມີຫຍັງພີ່ນ້ອງ ແຕ່ວ່າພີ່ກະເຂົ້າມາໃຫ້ກຳລັງໃຈ ແລ້ວກະເບິ່ງຄລິບໃຫ້ຕະຫຼອດພີ່ນ້ອງເນາະ. ກະທຳ YouTube ນີ້ມັນກະມີຂໍ້ດີຫຼາຍພີ່ນ້ອງເນາະ ມັນກະໄດ້ຄວາມຮູ້ ໄດ້ແບບເຫັນມຸມມອງຫຼາຍຢ່າງແບບຊີ້ນະ ແລ້ວກະໄດ້ແບບວ່າຮຽນຮູ້ໂນ່ນນີ້ນັ້ນແບບຊີ້ນະ ແລ້ວກະໄດ້ເງິນນິດໜ້ອຍພີ່ນ້ອງ ພໍໄດ້ຄ່ານົມໃຫ້ລູກສາວແຫຼະເນາະ. ກະຂອບຄຸນທີ່ເຂົ້າມາຕິດຕາມຮັບຊົມເຮົາສອງຄົນ ເຂົ້າມາໃຫ້ກຳລັງໃຈເນາະ. ຕອນນີ້ກະຮອດຖະໜົນໃຫຍ່ແລ້ວພີ່ນ້ອງ ມື້ນີ້ບັນຍາກາດດີໆແມ ນີ້ເຮົາກະຊິໄດ້ໄປຫາຊື້ກັບເຂົ້າ ຊື້ເຂົ້າມາກິນພີ່ນ້ອງ ແລ້ວກະຊິໄດ້ພາກັນພັກຜ່ອນແຫຼະ ບໍ່ໄດ້ໄປທາງໃດເນາະ ວັນຢຸດກະໄດ້. ແມ່ເອີຍ ລົດ ບັນຍາກາດດີເດ້ມື້ນີ້ ອາກາດດີໆ. ມື້ນີ້ກະຂໍແບບວ່າໃຫ້ມັນມືດທັງວັນ ຂໍພາວະນາໃຫ້ມັນມືດທັງວັນພີ່ນ້ອງ ເພາະວ່າເວລາມັນຮ້ອນ ມັນຮ້ອນໆແບບຊີ້ນະ ແບບຢູ່ຫ້ອງກະຍາກແບບຊີ້ນະ ມັນກະບໍ່ໄດ້ນອນໄດ້ຫຍັງແບບຊີ້ເນາະ. ແຕ່ວ່າຖ້າເກີດວ່າມັນມືດແບບຊີ້ ມັນກະຢູ່ໄດ້ສະບາຍ ມັນກະບໍ່ຄ່ອຍຮ້ອນເນາະ ເພາະວ່າຫ້ອງເຮົາອະ ມັນບໍ່ໄດ້ມີແອເດ້ ເປັນຫ້ອງພັດລົມແບບຊີ້ນະ. ເວລາແບບວ່າກາງວັນມາແລ້ວແບບແດດມັນແຮງໆ ຊ່ວງບ່າຍແບບຊີ້ ມັນກະຮ້ອນໆແບບຊີ້ເດ້. ກະເລີຍວ່າຖ້າເກີດວ່າມັນບໍ່ແດດກະຊິຢູ່ຫ້ອງ ຖ້າເກີດວ່າມັນແດດກະຊິໄປຫາຍ່າງຫຼິ້ນແຖວຫ້າງເນາະ. ມື້ນີ້ເປັນວັນຈັນ ກະ ວັນຄົນທຳງານ. ຮະ? ມື້ນີ້ເປັນວັນຈັນ ວັນຄົນທຳງານ. ແມ່ນ ມື້ນີ້ກໍເປັນວັນຈັນ. ຊີວິດໃນເມືອງ ຕື່ນມາເຊົ້າມາກໍລົດ ລົດບຶນໆຢູ່ພີ່ນ້ອງ. ນີ້ວັນທຳງານເນາະ ຄົນກໍຊິຫຼາຍແດ່. ມື້ວານນີ້ໂລ່ງ ໂລ່ງມື້ວານນີ້ ເພາະວ່າມັນເປັນວັນຢຸດ ແຕ່ມື້ນີ້ເປັນວັນຈັນ ລົດກໍເປັນຕັນກັນ. ອ່ະ ຮອດຮ້ານກັບເຂົ້າແລ້ວ ຫາຊື້ກັບເຂົ້າ ນີ້ມາຮ້ານປະຈຳ. ໃຫ້ເມຍມັນ ຜົວເມຍມັນຕາຍນ້ຳອະ. ກັບເຂົ້າໃຫຍ່ນີ້ແຊບ ມີໝູຍ່າງ ໝູເຮືອນ ໄກ່ຍ່າງ ອາຫານອີສານ ແຊບໆ ປາດຸກ. ໄດ້ແບັກຜັກແບັງ 500 ແລ້ວ. ຍ່າງດ້ວຍເຫລອ? ສະຫຼາດມາກ ສະປານ. ເທົ່າໃດຄັບ? 30 ບາດ. 30 30 ບາດ ແປັບໜຶ່ງເດີ. ຂາຍດີດີ. ໄປ ເຮົາເຂົ້າເຊເວັ່ນຕໍ່. ນີ້ກໍເບິດໄປ 60 ບາດແລ້ວນີ້ເນາະ ນີ້ 60 ບາດແລ້ວ. ເມຍຢາກເຂົ້າເຊເວັ່ນ ຫາເຂົ້າເຊເວັ່ນກ່ອນ. ຊື້ຫຍັງຢູ່ເຊເວັ່ນນະ? ຕ້ອງມີແນວຊື້. ມີແນວຊື້ ເຂົ້າຕົ້ມຂະໜົມ ວັນຢຸດກໍໄດ້ ໄວ້ທາງໃດຫາກິນ ນັ່ງນອນກິນຂະໜົມ. ສັ່ງດູ ເທົ່າໃດ? ນ້ຳໜັກ 46 ເຫລອ? ປົກກະຕິເທົ່າໃດ? 45. ເອີ ຂຶ້ນໂລໜຶ່ງ. ອ່ະ ເຂົ້າເຊເວັ່ນກ່ອນ. ອັນນີ້ມີຂະໜົມນະ ວັນຢຸດກິນຂະໜົມຄືເດັກນ້ອຍນີ້ພີ່ນ້ອງເອີຍ. ອ່ະ ແມ່ຕາວັນ ຕາວັນສ່ອງແສງ. ໄປ ດຽວຊື້ຂອງບາດນີ້ ດຽວໄປຈ່າຍເງິນ. ຊື້ຂອງກັນເດີ. ກັບມາແລ້ວພີ່ນ້ອງ ກັບມາຈາກຕະຫຼາດແລ້ວ. ເຮົາກໍຊິໄດ້ກັບຫໍກັບບ້ານ. ໄດ້ແນວກິນແລ້ວນີ້ ໄດ້ແນວກິນເບິດປະມານ 100 ກວ່າບາດພີ່ນ້ອງ. ຊື້ຂອງມາກິນ ແຕ່ວ່າຕອນເຢັນກໍບໍ່ຮູ້ວ່າຊິອອກໄປຊື້ກິນຫຍັງເບິ່ງກ່ອນ. ວ່າຊ່ວງຕອນເຢັນໆນີ້ຕະຫຼາດມາ ມີຕະຫຼາດເນາະ ຂອງກິນຫຼາຍແບບຊີ້ນະ. ແຕ່ຍາມມື້ເຊົ້າກໍຊິບໍ່ຫຼາຍປານໃດ. ປ້າ ໜໍ່ໄມ້ ຍອດນະ ໜໍ່ໄມ້ຍອດນີ້ ຕອນນັ້ນຍັງບໍ່ທັນຂຶ້ນສູງຂະໜາດນີ້. ງາມ ມານີ້ຖ້ວມຫົວແລ້ວ. ດູດິ ບໍ່ຮູ້ໜໍ່ໄມ້ຫຍັງ ນີ້ ເນາະ. ມີພີ່ FC ບອກວ່າ ມັນ ສາວລາວເຫັນໜໍ່ໄມ້ຕາແບບຕາວິວເລີຍວ່າຊະ. ຕື່ນເຕັ້ນເລີຍ ຄືແບບວ່າມັນເຕີບໂຕມາກັບໜໍ່ໄມ້ນະພີ່ນ້ອງ. ເຫັນໜໍ່ໄມ້ມັນແບບຮູ້ສຶກວ່າມັນຢາກຫາ ມັນຢາກແກງຈັ່ງຊີ້ນະ. ຢາກຫາ ເອີ ຢາກແບບເອົາສຽມໄປຂຸດ ເອົາສຽມໄປງ່າຍແຫຼະ ເອົາມາແກງຈັ່ງຊີ້ນະ. ຖ້າຢູ່ບ້ານນີ້ຄືແບບແກງໜໍ່ໄມ້ແບບ ໂອ້ ບ່ອຍແຮງ. ຢູ່ບ້ານເນາະ ເຂົາຢູ່ບ້ານ ແກງຕະຫຼອດແບບຊີ້ນະ. ເຫັນບໍ່? ຮະ? ເຂົາຢູ່ບ້ານວ່າ ອັນ ໃຫ້ໄປທ່ຽວ ໃຫ້ຂ້ອຍເລືອກວ່າລະຫວ່າງໄປທ່ຽວກັບໄປຫາໜໍ່ໄມ້ ຂ້ອຍໄປຫາໜໍ່ໄມ້ດີກວ່າ. ມັນມ່ວນກວ່າເນາະ. ແບບມັກລຸຍປ່າ ເພາະວ່າເຮົາແບບຊີວິດແບບເຮົາເຕີບໂຕມາແບບນັ້ນນະ ແບບບ້ານໆຊີ້ນະ ຫາໜໍ່ມົງໜໍ່ໄມ້ແບບຊີ້ນະ. ມັນກໍເລີຍແບບວ່າເຫັນໜໍ່ໄມ້ແລ້ວແຮ່ງດີມາຢູ່ໃນເມືອງແບບຊີ້ ມາເຫັນໜໍ່ໄມ້ກໍຢາກແບບວ່າຢາກໄປຫາໄປຫຍັງ ໄປຫາ ເອົາມາແກງກິນນີ້ນະພີ່ນ້ອງເນາະ. ຊີວິດໃນເມືອງກໍຊິປະມານນີ້ແຫຼະພີ່ນ້ອງເນາະ. ເອົ້າ ຄລິບນີ້ກໍເຮົາກໍຊິໄດ້ປິດຄລິບ ແລ້ວກໍຊິໄດ້ໄປຫາກິນເຂົ້າກ່ອນ ພັກຜ່ອນພີ່ນ້ອງ. ກໍຄືຢ່າງເຮົາເວົ້າເນາະ ກໍບໍ່ໄດ້ໄປທາງໃດພີ່ນ້ອງ ວັນຢຸດກໍໄດ້ ໄປຂ້າງນອກກໍເປືອງເງິນເສຍເງິນພີ່ນ້ອງເອີຍ. ດຽວແບບວ່າເອົາໄວ້ເບິ່ງກ່ອນ ນານໆໄປທີແບບຊີ້ນະ. ອາດຈະເດືອນລະຄັ້ງທີ່ເຮົາໄປຂ້າງນອກກໍເປັນໄປໄດ້ພີ່ນ້ອງ. ອີກຢ່າງກໍອີກສິ້ນເດືອນນີ້ກໍຊິໄດ້ຝາກຂອງເມືອໃຫ້ລູກອີກ ເພາະວ່າພີ່ສາວຊິໄດ້ກັບບ້ານຊີ້ນະ ກໍຝາກຂອງເມືອໃຫ້ລູກອີກພີ່ນ້ອງ ປະມານນັ້ນເນາະ. ອ່ະ ຄລິບນີ້ກໍຊິປິດຄລິບແລ້ວເດີ. ຂອບຄຸນຫຼາຍໆເດີທີ່ເຂົ້າມາຕິດຕາມຮັບຊົມເຮົາສອງຄົນ ທີ່ເຂົ້າມາໃຫ້ກຳລັງໃຈ ແລ້ວກໍຊັບພອດເຮົາສອງຄົນເນາະ. ໄປພໍ້ກັນຄລິບໜ້າ. ໄປແລ້ວຄລິບນີ້ ສະບາຍດີ ສະຫວັດດີຄັບຜົມ.